ຕອນນີ້ເຮົາຊິມາຊອກຫາ The Magic ເຮົາ ເພິ່ນວ່າເພິ່ນບ້ານຢູ່ແຖວນີ້ ອ້ອມຫ້າ ອ້ອມຫ້າ ຈັກຢູ່ໃສ ຮູ້ເບິ່ງ ຊອກເບິ່ງປ້າຍກັນ ໂອ້ຍ ອ້ອມຫ້າ ບັງໆຢູ່ ບໍ່ເຫັນ ໄປ ໄປຊອກ ເພິ່ນວ່າຢູ່ໃນຫ້ອມນີ້ແຫຼະ ບ້ານເພິ່ນນະ. ຄຸນເລັກ ບໍ່ ຂໍເບິ່ງເດີ ແມ່ນແບບນີ້ ໂລນ ແມ່ນ ວ້າວ ໄດ້ຍິນບໍ່? ຕອນນີ້ເຮົາກໍມາຢູ່ກັບທາງສິນ The Magic ເຮົາ ຜູ້ເຂົ້າປະກວດທີ່ມີຝີໄມ້ລາຍມືໃນການເສກ ຜູ້ສາວຫາຍໄປ ແລ້ວຜູ້ສາວມາ ຢາກໃຫ້ເສກໃຫ້ຢູ່ຈັກຄົນຢູ່ ນັ້ນເດ້ ເປັນຈັ່ງໃດ ເປັນຈັ່ງໃດ ເສກໃຫ້ຈັກຄົນໜຶ່ງບໍ່ນີ້? ໄດ້ ໄດ້ ຕ້ອງໄດ້ຮຽນອີກເທື່ອໜຶ່ງ ຕ້ອງໄດ້ຮຽນອີກເທື່ອໜຶ່ງບໍ່? ຕ້ອງໄດ້ຮຽນ ແລ້ວເສກເອົາຄົນເຂົ້າໃນທ້ອງຊີ້ເດ້. ໂອ້ ອັນນີ້ງ່າຍໂພດນີ້ນະ ງ່າຍ ເຮົາເປັນຈັ່ງໃດກັບການ ອັນນັ້ນ ກະກຽມຮອບໄຟນອລເຮົາ? ໂອ້ ໃສ່ກັນໄດ້ລະ ດຽວນີ້ກະກະກຽມໃກ້ຈະປະສົບຜົນສຳເລັດລະ ໃນການຝຶກຊ້ອມຂອງພວກເຮົາ ແຕ່ວ່າຍັງຂາດອີກໜ້ອຍໜຶ່ງ ໃນການລຸກຫຼິ້ນແຕ່ລະອັນຍັງບໍ່ຄັກປານໃດ ກຳລັງຝຶກຊ້ອມກັນຢູ່ມື້ນີ້. ຝາກເຖິງກັບຄູ່ແຂ່ງເຮົາ ຕ້ອງຢ້ານເຮົາໃນຖານະ The Magic ແນວໃດ ລອງຝາກຈັກໜ້ອຍໜຶ່ງ. ຝາກເຖິງຄູ່ແຂ່ງ ທາງສິນ Magic ມາຖ້ຽວນີ້ ມີແຕ່ແນວຄັກ ຮັບຮອງວ່າພວກເຈົ້າຕ້ອງຢ້ານທາງສິນ DT7 ແນ່ນອນ. ຕອນນີ້ເຮົາກໍມາຮອດທີ່ພຳນັກຂອງຄອມມານດີຂອງເຮົາອີກຜູ້ໜຶ່ງທີ່ເຂົ້າແຂ່ງດັດຊະມິວເຮົາ. ດຽວເຮົາຊິໄປຈອບເບິ່ງວ່າເພິ່ນເຮັດອີ່ຫຍັງກັນຢູ່. ມາແບບສົດໆກັນເລີຍຕອນນີ້ ໄປ. ເຮລໂລ ເປັນຈັ່ງໃດ? ໂອ້ ຍັງໂຍນຢູ່ເລີຍນີ້ ເຮັດຫຍັງ ເຮັດຫຍັງນີ້ ເຮັດຫຍັງນີ້? ສະບາຍດີ ສະບາຍດີ ສະບາຍດີ. ການສະແດງໄຟນອລເຮົານີ້ ເຮົາກຽມໄວ້ນີ້ແມ່ນກຽມຄວາມຍາກໃຫ້ຫຼາຍກວ່າເກົ່າອີກແມ່ນບໍ່? ແມ່ນແຫຼະ. ເມື່ອກີ້ກໍເຫັນມີໂຊຕັ້ງຄັນໄດ ເອົາຕັ້ງໃສ່. ໂດຍ ໂດຍ. ແລ້ວຕໍ່ໄປນີ້ກໍຍັງຊິມີຢູ່ບໍ່ ຕັ້ງຄັນໄດກັນນີ້ ຫຼືວ່າ ບໍ່ ມີແບບໃໝ່? ບໍ່ມີແລ້ວ ມີແບບໃໝ່ ແຕ່ວ່າເພີ່ມຄວາມຍາກ ເອີ້ນວ່າຫ້ອງຫຼິ້ນໂຕທີ່ຫວາດສຽວກວ່າເກົ່າ. ຫວາດສຽວກວ່າເກົ່າ. ຖ້າພາດກໍຄືຈົບ. ຖືວ່າເປັນອີກໜຶ່ງທີ່ວ່າເພິ່ນໄດ້ຝຶກຝີໄມ້ລາຍມື ເພື່ອຈະໄປກຽມຊ້ອມຢູ່ໃນດັດຊະມິວເຮົາ. ມື້ນີ້ກໍມາເບິ່ງເພິ່ນຊ້ອມກັນຈັກເລັກຈັກໜ້ອຍວ່າເພິ່ນຊິຊ້ອມອີ່ຫຍັງໃຫ້ເຮົາເບິ່ງແດ່. ຕອນນີ້ເຮົາມາຊອກຫາວົງ ອັນນ່າ ທະຫານ X Army ເຂົາບອກວ່າມານັ່ງຖ້າຢູ່ໜ້າບ້ານ ຈັກແມ່ນບ້ານເຂົາບໍ່ແມ່ນຮູ້ ຈັກເຂົາຊິມາແຕ່ຍາມໃດ. ອໍ ມາຕອນໃດ? ໂອ້ຍ ໃຫ້ອ້າຍມາຖ້າໄດ້ບັກດົນໆ. ຈັກແລ້ວ ໄປຂີ່ລົດ. ສະບາຍດີ ສະບາຍດີ. ເອີ ເປັນຈັ່ງໃດ ເປັນຈັ່ງໃດ? ມາ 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 ນັ່ງຢູ່ລົດສຳພາດກັນເລີຍບໍ່ນີ້ນະ. ແໝ ຊິດີວ່າ. ເອົາແນວນີ້ໂລດເລີຍ ສົດໆກັນໂລດເລີຍ ນີ້ແຫຼະ ເອົາກັນສົດໆຈັ່ງຊີ້ໂລດເລີຍ. ກັບທີມນີ້ເລີຍ X Army ລອງໄປສຳພາດເຂົາເບິ່ງວ່າ ເຂົາກຽມຄວາມພ້ອມ ຫຼືວ່າໄປແວ່ນເລາະຫາຜູ້ສາວມາຈັ່ງໃດ ໄປຫາເຂົາເບິ່ງກ່ອນ. ເອົາ ເປັນຈັ່ງໃດ ຊ່ວງນີ້ໄປແວ່ນແຕ່ໃສມານີ້ນະ? ແວ່ນຢູ່ອັນລາງດອນ. ລາງດອນ. ຊ່ວງນີ້ໄວລຸ້ນຮິດ. ໂອ້ ເປັນຈັ່ງໃດ ໄດ້ຜູ້ແຊຜູ້ສາວມາຊ້ອນແລ້ວບໍ່ຄັນນີ້? ໄດ້ແຕ່ກະເທີຍ. ກຽມຄວາມພ້ອມໄປຮອດໃສແລ້ວ ຮອບໄຟນອລເຮົາ? ຖືວ່າຄວາມພ້ອມນີ້ພວກເຮົາກໍໄດ້ຕຽມຕັ້ງແຕ່ມື້ທີ່ແລ້ວແລ້ວເນາະ. ສົມມຸດແຂ່ງແລ້ວ ແລ້ວເຮົາໄດ້ຕຽມມາກັນມາ ຄືວ່າກຽມເພງກັນມາຢັດດີລະວ່າຊັ້ນ. ຖືວ່າໄດ້ລວມກັນໃນວົງສ່ວນຫຼາຍ ພວກເຮົາຈະມັກລວມກັນໄປບ້ານໝໍນີ້ເນາະ. ລວມກັນໄປບ້ານໝໍນີ້ ແລ້ວກໍລົມກັນ ປຶກສາກັນ ແລ້ວກໍເອົາເຄື່ອງດົນຕີໄປ ເພາະວ່າບ້ານໝໍນີ້ກໍມີກອງນັ້ນ ແລ້ວກໍກີຕາໄປຊ້ອມກັນ. ພໍ່ແມ່ເພິ່ນບໍ່ຮ້າຍບໍ່? ບໍ່. ເພິ່ນສະໜັບສະໜູນບໍ່ ເລື່ອງເຮົາຫຼິ້ນດົນຕີ? ແມ່ນ. ມັກໃຫ້ເຮົາເປັນນັກສິລະປິນ ເປັນນັກດົນຕີ. ແມ່ນ. ຕອນທຳອິດເພິ່ນກໍບໍ່ຄ່ອຍຍອມຮັບປານໃດ ແລ້ວນ້ອງກໍເຮັດໃຫ້ເພິ່ນເຫັນ ໄປເຮັດວຽກແດ່ຊີ້ນະ ເພິ່ນກໍເລີຍກໍຍອມຮັບ. ແລ້ວເພິ່ນຊື້ລົດຄັນນີ້ໃຫ້? ແມ່ນລະ ບໍ່ກ່ຽວກັບລົດ. ຝາກຫາຄູ່ແຂ່ງເຮົາຈັກເລັກຈັກໜ້ອຍ. ກະຢາກຝາກເຖິງຄູ່ແຂ່ງວ່າ ຕຽມໂຕມາໃຫ້ດີ ຫຼືວ່າອົດໃຈບໍ່ໄດ້ ມາໂຍກນຳກັນກໍໄດ້ ເພາະວ່າພວກເຮົາວົງ X Army.